ອນນີ້ເຮົາ ຕອນນີ້ເຮົາກຳລັງຊິຂຶ້ນປີນພູເນາະ ມາກັບອ້າຍເດ້ນຳ. ອັນນີ້ຫອຍນີ້ ຫອຍນີ້ກະແຕ່ຕົວນີ້ ຫອຍຈະໄດ້ເດ້ ບໍ່ຂຽນໄປຈັບ. ເອົາໃສ່ຖົງຂຽນໄປເລີຍ ເປີດມັນຫຼາຍເລີຍ. ອັນນີ້ຮ້ານ ອັນນີ້ຮ້ານ. ໂອ້. ຕອນນີ້ຍ່າງກັນມາໄດ້ເຄິ່ງທາງແລ້ວ ເມື່ອຍຫຼາຍ ແຕ່ວ່າມັນບໍ່ຊັນຫຼາຍ. ນາຍພານເພິ່ນວ່າ ໂອ້ ເບິ່ງແຕ່ສະພາບ ເຂົາ ນາຍພານນີ້ລຸກຂຶ້ນມາແຕ່ນອນແລ້ວກໍມາເລີຍ. ໂອ້ ເພິ່ນວ່າແນວນັ້ນເດ້ ກໍຕ້ອງໄດ້ເຊື່ອເພິ່ນ. ໂອ້ ເຂົາແຂງແຮງຢູ່ແລ້ວເນາະ. ສັ່ງໄປ ໄປ. ຕອນນີ້ກຳລັງປີນເຂົ້າຊ່ອງໜຶ່ງເນາະ ຂອງຫຼືບຫີນ ເພື່ອທີ່ຈະຂຶ້ນໄປທາງເທິງ ເຊິ່ງວ່າທາງມານີ້ຖືວ່າ ໂອ້ ຖືວ່າເອີ້ນວ່າຜະຈົນໄພແຫຼະເນາະ. ດຽວກູເອົາຂຶ້ນໄປໃຫ້ ຂຶ້ນໄປໂລດ. ເມື່ອກີ້ນີ້ເຮົາຂຶ້ນມາຈາກບ່ອນນີ້ເນາະ ມັນນະໂດດໄປແລ້ວ ກູບໍ່ກ້າດອກ. ບໍ່ກ້າໂດດບໍ່? ບໍ່ກ້າໂດດ ຍ່າງໄປທາງນັ້ນ. ໂດດໄດ້ຫວາ ໂດດໄດ້. ບໍ່ ບໍ່ ບໍ່. ຕອນນີ້ຂຶ້ນມາຮອດແລ້ວ ອາກາດທາງເທິງກະບໍ່ຮ້ອນຫຼາຍເນາະ ເພາະວ່າມີແດດ. ກຳລັງຈະຫາບ່ອນກິນເຂົ້າ. ຕອນນີ້ກຳລັງ ບໍ່ແມ່ນກຳລັງເນາະ ຫາກະກິນເຂົ້າແລ້ວ ແລ້ວກະຢູ່ບ່ອນແບບວ່າສູງສຸດຂອງພູແລ້ວເນາະ. ອ້າຍນ້ອງເຮົາກຳລັງຖ່າຍຮູບ ມາກັບອ້າຍສາມຄົນ ແລ້ວກະຫຼານຄົນໜຶ່ງ. ທຽນເນາະ ມີທຽນ. ໃສ່ລະ ອ້າຍເຍົາ ອ້າຍແຂກ ແລ້ວກະອ້າຍຫວ່າງ. ງາມຫຼາຍເນາະ ງາມຫຼາຍ ຖືວ່າຄຸ້ມເນາະ. ເຮົາຂຶ້ນມາທາງກໍຍາກໜ້ອຍໜຶ່ງ ແຕ່ວ່າມັນກໍໂອເຄ. ດຽວຂ້ອຍຖ່າຍໃຫ້. ນີ້ ດຽວມີຊ່າງພາບມາມື້ນີ້ ດຽວຕິມາສັກບໍ່? ດຽວເຮົາຈະໄປຢືນຢູ່ບ່ອນນັ້ນເນາະ ຖ່າຍ. າກັບເຮົາ ຝົນຕົກເນາະ ຝົນຕົກ ຖືວ່າແຮງເຕີບ. ຫຼານໃສ່ເສື້ອກັນຝົນຢູ່ ຕອນນີ້ກຳລັງຊິກັບແລ້ວເນາະ. ເຮົາຂຶ້ນໄປເທິງບ່ອນ ຊີ້ເບິ່ງ ໃສ່ ປະມານນັ້ນແຫຼະ ປະມານນັ້ນ. ໂອເຄ ກັບກ່ອນ. ເຫັນແຕ່ລົດນັ້ນແຫຼະ. ຄຶ່ງດີໆເລີຍ. ໂອ້ ເຫັນເດີ ເອົາ ຈັກດີ. ຕອນນີ້ເຮົາມາທີ່ນ້ຳຕົກ ບໍ່ທັນມີຊື່ ເຊິ່ງວ່າມັນຍັງບໍ່ທັນແມ່ນແຫຼ່ງທ່ອງທ່ຽວເທື່ອ. ກໍໂອເຄ ງາມເນາະ ນ້ຳກໍໃສ ແລ້ວກໍເຢັນດີ.